ຂ້ອຍກໍໄດ້ເນາະ. ລາຄາ 18 ລ້ານນີ້ ມັນຊິໄປ ມັນຊິອັນຮອດສົງການຮອດໃສເດ້ນີ້ ພີ່ນ້ອງເອີຍ. ເຮີ້ຍ ໄຟດັບບໍ່ຈັກ. ໂອ້ ໂອ້ຍ ຍັງໄງ ໂອ້ ຕາຍ ພໍ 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 ພໍ. ບໍ່ຮູ້. ເຄີຍໃສ່ບໍ່? ເຄີຍຢູ່ບໍ່? ເຄີຍ. ແລ້ວຊິເຮັດເປັນຊະບາດນີ້ ຮະ? ຈັກແລ້ວ. ອ້າວ ສິ່ງຂອງທັນສະໄໝຊ້ຳໂຕນີ້ ພີ່ນ້ອງເອີຍ. ຄົມໆ ນະ ບິດຂ້າງມາພີ້. ຄົມນະ ຄົມຢູ່ຂ້າງໃນ. ໂອ້ໂຫ ຢູ່ຂ້າງໃນ. ໂອ້ ຕາຍຄັກບາດ ຕາຍຄັກບາດ. ນີ້ໆ ເບິ່ງ ເບິ່ງ ໄອ້ຈັບໃນມືນະ ແລ້ວກໍບໍ່ເອົາມືເຮັດແບບນີ້ ຍູ້ເຂົ້າກ່ອນ ຍູ້ປຶບ. ບໍ່ ບໍ່ແຮງປານນັ້ນນະນ້ອງ. ເອົ້າ ວ່າຝາດິນລະ. ໂທ້ ຕັດພາບມາພີ້ບັດທີນີ້ ໂອ້ ລວດເລັວວ່ອງໄວດີນີ້ ພີ່ນ້ອງເອີຍເນາະ. ເປັນຈັກໃຫຍ່ເດ້ນີ້ ເພິ່ນເຮັດໃຫ້ເນາະ. ໂທ້ ໂອ້ ນ້ຳໄຫຼຮອດຄອງພຸ້ນ ພີ່ນ້ອງເອີຍ ນ້ຳ. ເນາະ ຄັກອີ່ຫຼີ ພີ່ນ້ອງເອີຍເນາະ. ທາງພີ່ລະໄມເພິ່ນຈັດການໃຫ້ ພີ່ນ້ອງເອີຍເນາະ. ຕໍ່ໄດອີ່ຫຍັງຮຽບຮ້ອຍ 18 ລ້ານວ່າຊັ້ນ ພີ່ນ້ອງເອີຍ. ສ່ຳກັນກັບເຂົາວ່າບຸນເພິ່ນເຈາະໃຫ້ນ້ອງແຊນ້ອງອັນນັ້ນແຫຼະ ຕາມເບິ່ງເນາະ ເຈົ້າດຽວກັນນີ້ແຫຼະ ຕາມເບິ່ງນີ້. ໃສ ມາລຳໃຫ້ກັນຟັງແລ້ວບາດນີ້. ໂອ້ຍ ໝໍນ້ອຍນີ້ ໂຕເນາະ ວິ່ງຕົງຂຶ້ນມາ ຫູລັບຕັບໄໝ້ມາ ພີ່ນ້ອງເອີຍ. ມື້ນີ້ກະມາອັບເດດນ້ຳ ແລ້ວກະມານີ້ເຊີໄພທາງນ້ອງປາເພິ່ນອີກລອບໜຶ່ງເນາະ. ກ່ອນອື່ນເດີ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ເຈີກັນບັນຍາກາດຕອນຄ່ຳໆ ພີ່ນ້ອງເອີຍເນາະ. ໂອ້ຍ ມື້ນີ້ກະແລ່ນຂຶ້ນແລ່ນລົງ ບໍ່ໄດ້ໄປຮອດງານຮອດການ ພີ່ນ້ອງເອີຍ ທາງບ່າວຈັນກະໄດ້ເນາະ. ລ່າສຸດນີ້ມີຂ່າວຄາວເນາະ. ກະກ່ອນອື່ນຕ້ອງກາບສະແດງຄວາມເສຍໃຈເນາະ ກ່ຽວກັບແຜ່ນດິນໄຫວທາງຝັ່ງໄທ ພີ່ນ້ອງເອີຍ ເປັນອຸທົກກະໄພຢ່າງໃຫຍ່ເລີຍເນາະ. ປາໂທ້ ຮຸນແຮງຂະໜາດ ຕຶກສູງສຽດຟ້າຖະຫຼົ່ມລົງມາວ່າຊັ້ນ ພີ່ນ້ອງເອີຍເນາະ. ເປັນຕຶກສຳນັກງານຕຳຫຼວດບໍ່ ພີ່ນ້ອງເອີຍເນາະ. ເພິ່ນວ່າກຳລັງສ້າງຫຼາຍສິບຊັ້ນ ພີ່ນ້ອງເອີຍ ພັງທະລາຍເນາະ ກາຍເປັນ ໂອ້ ລ່າສຸດ ບ່າວຈັນເບິ່ງຄລິບພວກມັນເນາະ ເຫັນອ້າຍທີ່ເພິ່ນຍັງຕິດຢູ່ໃນຫັ້ນຫັ້ນນະ ຮ້ອງຫວາຍວາຍຢູ່ລາວກະໄດ້. ໂທ້ ເນາະ ແຕ່ວ່າສິ່ງທີ່ເຂົ້າອ່ອນກວ່າຫັ້ນກະລູກກັບເມຍ ພີ່ນ້ອງເອີຍ ນ້ອງເຊີກັບແມ່. ແມ່ໄປຮັບມາແຕ່ໂຮງຮຽນຕອນແລງເນາະ. ທີ່ນີ້ມາຈອດເລີຍ ບໍ່ໄດ້ປິດເຄື່ອງ ບໍ່ໄດ້ປິດມໍເຕີໄຊນັ້ນນະ. ນ້ອງເຊີເພິ່ນໄປຈັບເນາະ ເດັກນ້ອຍຫັ້ນນະ ພີ່ນ້ອງເອີຍ ມັນບິດ ດີເທົ່າວ່າບໍ່ແລ່ນໃສ່ລົດຄົນ ຕຳຕູດລົດຮຸນໄດເພິ່ນວ່າຊັ້ນ. ເຈັບຫຼາຍເຕີບທາງນັ້ນກະໄດ້ ວ່າຊິກັບເມືອ ຫຼືວ່າຈັ່ງໃດ ທາງບ່າວຈັນກະໄດ້ເນາະ ຫາກະຂຶ້ນມາຮອດ. ໂອ້ຍ ພີ່ນ້ອງເອີຍ ຟັງເບິ່ງອາການຂອງລູກກ່ອນ ຄັນວ່າເຈັບແຮງກະຊິແລ່ນກັບແຫຼະ ພີ່ນ້ອງເອີຍ ທາງບ່າວຈັນກະໄດ້ເນາະ ຟັງເບິ່ງ. ມາມອບອັນນີ້ໃຫ້ທາງນ້ອງປາກ່ອນ ພີ່ນ້ອງເອີຍເນາະ. ຢ່າເພິ່ນຫຼອກໃຫ້ເພິ່ນນອນຫັ້ນແລ້ວເນາະ. ມາ ເຮົາມາຂົນອັນນີ້ລົງກ່ອນເນາະ. ໂອ້ຍ ເປັນເຕົາແກັສ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີທາງນ້ອງປາເນາະ ພີ່ນ້ອງເນາະ. ອໍ ເພິ່ນເຮັດແລ້ວແຕ່ມື້ໃດນີ້? ແລ້ວມື້ນີ້ ແລ້ວມື້ນີ້. ເອົານີ້ຟັງສຽງແດ່. ໂອ້ ເປັນທໍ່ໃຫຍ່ເລີຍນີ້ເນາະ ບໍ່ໄດ້ໃສ່ນ້ຳໃສ່ຫຍັງບໍ່? ເປົ່າລົງຢ່າງດຽວ. ໂດຍ. ໄປຮອດພຸ້ນນ້ຳເນາະ. ໂດຍ. ຕຳຮອດເຮືອນອ້າຍເຈົ້າພຸ້ນ ພີ່ນ້ອງເອີຍເນາະ. ໂທ້ ແຮງບໍ່? ແຮງ ແຮງ. ໂດຍ. ຂຶ້ນລອງເບິ່ງຢູ່ຫັ້ນເນາະ ຂຶ້ນໄປເປີດເບິ່ງຢູ່ເນາະ. ຢາກເບິ່ງເດ້ຂ້ອຍກະໄດ້ເນາະ. ລາຄາ 18 ລ້ານນີ້ ມັນຊິໄປ ມັນຊິອັນຮອດສົງການຮອດໃສເດ້ນີ້ ພີ່ນ້ອງເອີຍ. ມືສັ່ນເລີຍ. ເພິ່ນຕໍ່ໃຫ້ແຕ່ຊ່ຳນີ້ ອັນນີ້ເນາະ. ເພິ່ນບໍ່ໄດ້ຕໍ່ເຂົ້າຮອດເຮືອນຮອດຫຍັງເຮົາ. ທີ່ເຫຼືອເຮັດເອງບາດນີ້. ອໍ ມັນຕ້ອງມີສະວິດໄຟເດີນ້ອງເດີ ເນາະ ມັນຕ້ອງມີໂຕອັນປັບຄັນເອົາ. ອັນນີ້ເຮົາສຽບໄປຊິ ມັນຢາກເສຍໄວ. ປຶບ ເຮີ້ຍ ໄຟດັບບໍ່ຈັກ. ໂອ້ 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 ໂອ້ຍ ຍັງໄງ ໂອ້ ຕາຍ ພໍ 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 ພໍແລ້ວນ້ອງ ພໍແລ້ວ ພໍແລ້ວ ໂອ້ຍ ນີ້ ໂອ້ຍ ຈັກເຮັດແນວແທ້ນີ້. ໂອ້ຍ ຂ້ອຍນຶກວ່າມັນບໍ່ມາໄດ້ກິນຄືສະໝ້ອຍຢູ່. ໂອ້ ຕາຍ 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 ໂອ້ຍ ສົງການກໍໄດ້. ໂອ້ ມັນກໍມ່ວນເທົ່ານັ້ນແຫຼະສົງການນີ້. ເບິ່ງຢູ່ຫັ້ນ ເບິ່ງຢູ່. ໂອ້ຍເນາະ ຫຼາຍເດ້ນີ້. ແຕ່ມັນຕ້ອງມີສາຍຢາງບາດນີ້ເນາະ. ມີສາຍອັນນີ້ ມີຕໍ່ໂຕນີ້ລົງໄປເຮືອນ ເຂົ້າຫ້ອງຄົວຫ້ອງຫຍັງລາວພຸ້ນກໍຍັງດີພີ່ນ້ອງເອີຍເນາະ ມັນຈັ່ງງ່າຍ ຕໍ່ໄປຫ້ອງນົງຫ້ອງນ້ຳນະ ຕ້ອງໄດ້ຊື້ສາຍຢາງວ່າຊັ້ນຊະ. ໂອ້ຍ ດີໃຈນຳເດີນ້ອງເດີ ໂດຍ ເນາະ ໃນທີ່ສຸດເຈົ້າກໍມີມື້ນີ້ໄດ້ພີ່ນ້ອງເອີຍເນາະ. ມີນ້ຳມີໃນ ບາດນີ້ບໍ່ຕ້ອງໄປອາບນ້ຳຢູ່ຫ້ວຍຢູ່ຮ່ອງ. ຕາເນາະ ໂດຍ ລ້າງລົງລ້າງຕາເລີຍ. ຄໍລາວເກືອບຫັກເມື່ອກີ້ນີ້ ຊັດ ໂອ້ຍ ຄຽດມາແຕ່ເຫິງຢູ່ນະນີ້. ໂອ້ຍ ນີ້ເນາະ ຊິຄືສະໝ້ອຍຢູ່ ໃຊ່ວ່າມັນມາແລ້ວບໍ່? ສຸພາບຕັ້ງເນາະ. ໂອ້ຍ ຈ່າຍເງິນຈ່າຍຫຍັງເພິ່ນຮຽບຮ້ອຍແລ້ວບໍ່? ຮຽບຮ້ອຍ ພີ່ເພິ່ນວ່າຈ່າຍໃຫ້ຊ່າງ. ຊ່າງ ຈ່າຍຜ່ານທາງຊ່າງເພິ່ນ. ໂດຍ ເພາະວ່າຊ່າງເພິ່ນຕິດຕໍ່ທາງເອື້ອຍເພິ່ນເອງເນາະ. ໂດຍ ພີ່ນ້ອງເອີຍເນາະ ເທົ່າໃດເກາະນີ້? 18 18 ລ້ານ. ໂດຍ ປ້າດ ໂອ້ 20,000 20,000 ເກືອບ 30,000 ພຸ້ນໃດ໋. 26,000 27,000 ຄຳບໍ່ກວ່າ ພີ່ນ້ອງເອີຍເນາະ. ຫ້ວຍ ຫາຍາກເດ້ນີ້ພີ່ນ້ອງເອີຍເນາະ. ຮັກສາເອົາເດີບັດນີ້ເດີ. ໂດຍ ຫາເອົາຫຍັງມາເຮັດຄອກເຮັດຫຍັງໄວ້ເນາະ. ເດັກນ້ອຍມາກາງຄ່ຳກາງຄືນມາຮັກໄວ້ໄດ້ເດ້ນີ້. ໂດຍ ເດີເນາະ. ໂຕ ໄຫຼຈະຫຼວດຢ່າງແຮງເດ້ພີ່ນ້ອງເອີຍເນາະ. ຈວດໂລດເມື່ອກີ້ນີ້. ແຮງກໍລອງຖາມບ່າວບຸນເບິ່ງກ່ອນເມື່ອກີ້ນີ້. ພໍຈະບິດ ໃຫ້ພໍ່ເຈົ້າມັດໃສ່ຕື່ມ. ໄມ້ມາຈອງ ເອົາໄມ້ມາຄ້ຳຢູ່ນີ້ໄວ້. ຄ້ຳຕົວນີ້ກໍໄດ້. ນີ້ ໃຫ້ມັນຢູ່ ໝອຍໝູນໄປມາແນວນີ້. ດຽວມັນຊິນັ້ນຊິຫຼຸດ ມັນຊິຫຼຸດ ມັນຊິ ກຽວມັນຊິຫຼຸດທາງລຸ່ມ. ເອົາທາງດຽວເລີຍ ນີ້ນະ. ເອົາໄມ້ພໍດີ ໄມ້ກົມສ່ຳອັນຫຼັກຂົ້ວເຈົ້ານະ ຝັງແລ້ວກໍເອົາມັດຕິດເລີຍ ບໍ່ໃຫ້ມັນຕີງເນາະ. ປາໂທ້ ເອົາ ພີ່ນ້ອງເອີຍເນາະ. ພໍດີແຫຼະ ມາດິນສົງການເຮືອນລາວ ບັດມື້ໜ້າມື້ໃນ ບໍ່ໄດ້ມາຫົດນຳກັນເນາະ. ເອົາ ຫຼັງຈາກໄດ້ນ້ຳ ໄດ້ໄຟໃສສະຫວ່າງແລ້ວກໍໂຕນີ້ບາດທີນີ້ພີ່ນ້ອງເອີຍເນາະ ສຸດແສນເຊີໄພນ້ອງເພິ່ນອີກແລ້ວອັນນີ້. ຍັງໄງນ້ອງປາ? ຮະ? ບໍ່ຮູ້. ຈະເຄີຍໃສ່ບໍ່? ເຄີຍຢູ່ບໍ່? ບໍ່ເຄີຍ. ແລ້ວຊິເຮັດເປັນຊະບາດນີ້? ຮະ? ຈັກແຫຼະ. ອ້າວ ສິ່ງຂອງທັນສະໄໝຊ້ຳໂຕນີ້ພີ່ນ້ອງເອີຍເນາະ. ສິ່ງສຳຄັນນີ້ຕ້ອງໃຊ້ໃຫ້ເປັນເດ້ໂຕນີ້. ແມ່ນ ໃຊ້ບໍ່ເປັນນີ້ອັນຕະລາຍໂຕນີ້. ອັນຕະລາຍເດ້ ເນາະ. ແຕ່ມັນກໍຄືຊິບໍ່ເກີນຄວາມສາມາດຂອງຊຸມເຈົ້າດອກມັ້ງພີ່ນ້ອງເອີຍເນາະ. ມັນກໍຊິບໍ່ປານນັ້ນຕິເນາະ. ເຄີຍເຫັນຢູ່ບໍ່? ບໍ່ເຄີຍ. ບໍ່ເຄີຍອີກ. ແບບໄປແຖວໃນໝອກໃນເມືອງຍັງບໍ່ເຫັນ. ເດີ ຄັນຜູ້ເຄີຍເຮັດແທ້ໆກໍຍັງເຮັດບໍ່ຢາກເປັນ. ໂພງຄັກແນ່ເນາະ. ຮຽບຮ້ອຍນີ້ພີ່ນ້ອງເອີຍເນາະ. ແລ້ວກໍເອົາໂຕນີ້ປຶບ ນີ້ ໂຕນີ້ນະຊິເປັນເຕົາແກັສເດີ. ໂດຍ ຈຸຟືນຈຸໄຟ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ ບໍ່ຕ້ອງເອົາຟືນເດີ. ໂດຍ ເຮົາຊິເຮັດເປັນຢູ່ບໍ່ບາດນີ້? ເປັນ. ນ້ອງມາເດ້ ນ້ອງນັ້ນເດ້ ເພິ່ນເຄີຍບໍ່ຈັກ ຈັກວ່າເພິ່ນໄປຢູ່ເມືອງ ຢ້ານລາວເຄີຍ. ຕາຍຄັກບາດນີ້ພີ່ນ້ອງເອີຍ ເອົາຂອງທັນສະໄໝໃໝ່ບັດ. ດຽວຊິບອກຊິສອນເພິ່ນເນາະ ເບື້ອງຕົ້ນກ່ອນພີ່ນ້ອງເອີຍ. ໂຕນີ້ມັນອັນຕະລາຍເດ້ນີ້ ແຕ່ວ່າໂຕນີ້ມັນຊິຍາກຕອນທີ່ຊຸມເຈົ້າໄປເຕີມເນາະ ໄປເຕີມຢູ່ຮ້ານແກັສເພິ່ນນະ ຢູ່ພຸ້ນແຫຼະ ເຊໂປນພຸ້ນ ມີຢູ່ ເວລາມັນເບິດຫັ້ນນະ. ເຕີມເທື່ອໜຶ່ງກໍປະມານ 300,000 ປາຍນະ ແຕ່ວ່າມັນກໍໃຊ້ໄດ້ເດືອນສອງເດືອນພຸ້ນແຫຼະ ຄັນຄືຊຸມເຈົ້າບໍ່ໄດ້ເຮັດກິນຫຍັງຫຼາຍນະເນາະ ບໍ່ໄດ້ແມ່ນວ່າເພິ່ນຊິເບິດງ່າຍປານນັ້ນດອກ ອັນນີ້ນະ ດົນພີ່ນ້ອງເອີຍເນາະ 15 ກິໂລ ຢ່າງໃຫຍ່ເລີຍ ບ່າວຈັນຊື້ມາໃຫ້ເນາະ ພີ່ນ້ອງເນາະ ແບບຍີ່ຫໍ້ຢ່າງດີເລີຍນີ້ພີ່ນ້ອງເອີຍ ເປັນແຊມປຽນແກັສເນາະ 15.9 ກິໂລ ແລະທີ່ນີ້ ໂອ້ຍເນາະ ພີ່ນ້ອງເອີຍ ອັນຕະລາຍເດ້ ໂຕນີ້ ຄຳຮັກສາບໍ່ໄດ້ນີ້ກະຟືນໄຟອັນຕະລາຍເດ້ ແຕ່ວ່າເປັນຈຸດປະສົງຂອງທາງພີ່ລະໄມເພິ່ນເນາະ ພີ່ລະໄມເພິ່ນວ່າຢາກໃຫ້ເຈົ້າມີເນາະ ຢາກໃຫ້ເຈົ້າມີເຈົ້າໃຊ້ວ່າຊັ້ນພີ່ນ້ອງເອີຍ ນີ້ ກ່ອນອື່ນກໍພຸ້ນແຫຼະ ເອົາເຂົ້າເຮືອນເຈົ້າສາກ່ອນເນາະ ຈັ່ງຕໍ່ເຕີມ ໄປ ຫາມເຂົ້າ ເບົາແລ້ວກໍ ອຶບ ໃສ່ບັດນີ້ ໜັກຄັບ ດຽວໃຫ້ລູກມັນເອົາຕົວໜັກນະ ອໍ ໂທ້ ໜັກເດ້ນ້ອງເອີຍ ເອົ້າ ອຶບ ອໍ ໂທ້ ພີ່ນ້ອງ ກ້ຽງຄັກເດ້ເຮືອນລາວນີ້ເນາະ ເອົາ ລັອກແຫຼະ ສະບາຍດີ ສະບາຍດີ ໄຟເພິ່ນຕໍ່ເຂົ້າແລ້ວບໍ່? ໂດຍ ເປີດຢູ່ ເພິ່ນຂຶ້ນໄປເປີດໄຟຢູ່ ເນາະ ໂອເຄ ພີ່ນ້ອງເອີຍ ສະບາຍດີເດີ ເປັນຫຍັງຢູ່ເນາະ? ເອົາແມ່ເປີດປະຕູເດີ ເປີດບໍ່? ໂທ້ ພີ່ນ້ອງເອີຍ ເນາະ ຊິວາງໄວ້ຈຸດໃດດີເນາະບາດນີ້? ເອົາໝ່ອງນີ້ບໍ່? ໝ່ອງເພິ່ນຊິເຮັດກິນນີ້ແຫຼະເນາະ ປະມານນັ້ນນະ ໂຕນີ້ນີ້ບໍ່ໃຫ້ຂະຫຍັບເດີນ້ອງເດີ ປະບ່ອນໃດບ່ອນນັ້ນ ນີ້ ກ່ອນ ບອກນ້ອງເພິ່ນກ່ອນ ນີ້ ປະກອບ ມັນຊິມີກຽວມາໝູນຂອງເພິ່ນຢູ່. ຂ້ອຍກໍຍັງບໍ່ໄດ້ເປັນໄດ໋ ບໍ່ເຄີຍເທື່ອ ເອົາເບິ່ງກ່ອນ ເດີ ເວລາຊຸມເຈົ້າເອົາໄປມັນເບິດມັນຫຍັງໄດ້ໝູນອອກເນາະ ໂດຍ ເອົາໃຫ້ຜູ້ເພິ່ນເຄີຍໃຊ້ເພິ່ນກໍໄດ້ເນາະ ອ້າຍຊ່າງອ້າຍຫຍັງເພິ່ນຜູ້ນັ້ນກໍເພິ່ນກໍເຄີຍຢູ່ດອກເນາະ ໝູນໃຫ້ມັນຈົນແໜ້ນພຸ້ນແຫຼະ. ມັນເປັນແນວ ຫ້າມມາຂີດກັບຟົງກັບໄຟໃກ້ເດ້ ເດີ ໂດຍ ຢ່າມາຂີດກັບຟົງກັບໄຟໃກ້ແທ້ ອັນຕະລາຍ ລູກວູບແລ້ວ ເອົາ ຄືຊິແໜ້ນເຕັມທີ່ແລ້ວແຫຼະເນາະ ແລະ ມາບາດນີ້ ນີ້ ເກາະກ່ອນ ຮຶບ ພວງເດ້ ຕົວລະບິດເນາະ ຕ້ອງມີຕົວລະບິດ ກໍສຽບເຂົ້ານີ້. ອຶບ ຕາຍຄັກບາດນີ້ພີ່ນ້ອງ ເວລາຊິເປີດເຮັດກິນແຕ່ລະເທື່ອ ຊິບໍ່ໂທຫາບ່າວຈັນຊະບໍ່ນໍເນາະ ຕາຍແລ້ວ. ຕ້ອງມີອັນມີດມາແດ່ນ້ອງລະ. ນີ້ກໍຂັ້ນຕອນການປະກອບຂອງເພິ່ນຊື່ໆ ພີ່ນ້ອງເອີຍເນາະ ຫຼັກໆແລ້ວຕ້ອງກຳຊັບເລື່ອງໂຕທີ່ປິດເປີດເນາະ ໂຕປິດໂຕເປີດ ໂຕຄ່ອຍໂຕແຮງພຸ້ນແຫຼະພີ່ນ້ອງ. ແມ່ນ ເອົາ ຄືຊິໂອເຄແລ້ວ ແໜ້ນແລ້ວຊ່ຳ ບໍ່ຫຼຸດລະຊ່ຳນີ້ເນາະ. ນີ້ ຈະຕ້ອງປະໄວ້ປະມານນີ້ກໍໄດ້ ຄົວ ອ່ະ ເນາະ ເປີດເບິ່ງ ເບິ່ງເດີ. ຊິບອກນ້ອງເພິ່ນແນວໃດເນາະ ຈື່ເອົາເດີນ້ອງເດີເນາະ. ຂັ້ນຕອນແລກເຮົາຕ້ອງມາພີ້ ຫົວຈຸດສຳຄັນນີ້ພີ່ນ້ອງເອີຍ ຈຸດສຳຄັນນີ້ຕ້ອງມາເປີດໝ່ອງນີ້ ແລ້ວກໍຢ່າລືມປິດເດ້ ບັດເວລາເຮົາໃສ່ແລ້ວ ເຮົາຕ້ອງມາປິດຕົວນີ້ກ່ອນເລີຍ. ນີ້ ເຫັນບໍ່ ປິດເດີ. ໂດຍ. ແລ້ວກໍກົດຕົວນີ້ ນີ້ຖືວ່າໄດ້ແລ້ວນີ້ເນາະ. ມາ ບາດນີ້ ເຮີ້ຍ. ບາດ ມັງກັນເດີຂ້ອຍກັບບາດນີ້. ນີ້ໄດ້ເດ້. ເປີດກັນອີກ ເປີດກັນ ກ່ຽວບໍ່ ຊື່ນັ້ນເນາະ. ໄດ້ແລ້ວສ່ຳນີ້ນະ. ແມ່ນເດ້ ເບິ່ງໄຟ ມັນບໍ່ເຫັນ. ເຫັນມັນຮຸ່ງຢູ່ ຮຸ່ງຢູ່ເນາະ. ນີ້ເຫັນບໍ່? ສ່ຳນີ້ກໍພໍດີໂອເຄແລ້ວ. ໄດ້ແລ້ວ. 3-4 ເດືອນກໍໄດ້. ເວລານ້ຳແກງນ້ຳຫຍັງມັນຕົກຢູ່ນີ້ແຫຼະ ເຈົ້າເອົາໄປພັດເນາະ ເວລາມັນຕັນຮູແລ້ວ ມັນຊິບໍ່ຢາກອອກ ອັນນັ້ນນະ. ໂອ້ ຮ້ອນໄວແທ້ເນາະ. ດຽວເຮົາເປີດໃຫ້ເບິ່ງ. ລອງມາບິດເບິ່ງຢູ່ເນາະ ລອງຢູ່ ບິດມາພີ້ເດີ ເປີດ ແມ່ນຢູ່ບໍ່? ມາບິດມາພີ້ ຄົມໆນະ ບິດຂ້າງມາພີ້. ຄົມນະ ຄົມຢູ່ຂ້າງໃນ. ໂອ້ ຢູ່ຂ້າງໃນ. ໂອ້ ຕາຍຄັກບາດ ຕາຍຄັກບາດ. ຊີ້ ນີ້ ຊີ້ ນ້ອງຫຼ້າ ຊີ້ ມັນຊິມີລັອກຂອງມັນຢູ່ ເຫັນບໍ່? ບຶບ ປິດມັນຢູ່. ເອີ ນີ້ຄືປິດ. ຍູ້ເຂົ້າ ຍູ້ເຂົ້າກ່ອນ. ບໍ່ ເຈົ້າຕ້ອງຈັບຢູ່ນີ້ອັນໜຶ່ງ ມືໜຶ່ງ ມືເບິ່ງນີ້ ໂອເຄ. ກົດເຂົ້າ. ນີ້ເບິ່ງ ເບິ່ງ ຈັບໃນມືນະ ເອີ ແລ້ວກໍບໍ່ ເອົາມືເຮັດແບບນີ້ ເອີ ຍູ້ເຂົ້າກ່ອນ. ຍູ້ປຶບ. ບໍ່ ບໍ່ແຮງປານນັ້ນນະນ້ອງ. ເອີ ເອີ ຕ້ອງເບິ່ງແລ້ວມັນ ຕ້ອງເບິ່ງວ່າມັນ ໄຟບໍ່ລຸກນີ້ນະ. ນີ້ ເຫັນບໍ່? ກະບໍ່ງ່າຍໆໜຶ່ງນະນ້ອງ ນີ້ເຫັນບໍ່? ນີ້ ໜຶ່ງ ສອງ ນີ້ເຫັນບໍ່? ນີ້ມັນກໍຂຶ້ນຄູ່ອັນເລີຍ ເຫັນບໍ່? ມັນລົມຊື່ ມັນລົມ. ເອີ ຂຶ້ນທຸກຫົວແລ້ວນີ້ ໄຟເປັນສີຂຽວພີ່ນ້ອງເອີຍ ຖືວ່າໂອເຄ ໄຟສີຂຽວເນາະ. ອ້າວ ລູກນະ ສອນນ້ອງເພິ່ນວິທີປິດ. ເອົາອີກຢູ່ ເອົາເບິ່ງ ລອງໃຫ້ເປີດເອງໄດ້. ບິດມາພີ້ ບິດມາພີ້. ໃຊ່ ເອີ ເອີ ກົດເຂົ້າໄດ້. ເອີ ຂໍ້ຄວນສຳຄັນ ຄວນລະວັງນີ້ຄື ເວລາເຈົ້າຄ້າງຫວດເຂົ້າຫວດນ້ຳນີ້ ເອົາໃສ່ນ້ຳຊິລະລາຍແດ່ ເພາະວ່າມັນຊິໄວ ມັນຊິສຸກໄວຄາວດຽວເລີຍ. ໂດຍ ຄາວດຽວໝໍ້ເຈົ້ານະຊອດເລີຍ. ເວລາເຈົ້າແກງຫັ້ນແກງນີ້ນະ ລະວັງເນາະ ເຈົ້າຕ້ອງເບິ່ງຕະຫຼອດ. ບໍ່ແມ່ນວ່າຄ້າງໝໍ້ໜຶ່ງແລ້ວໄປນັ່ງລົມຜູ້ບ່າວຢູ່ຂ້າງນອກພຸ້ນບໍ່ໄດ້ເດ້. ໂດຍ. ຕໍ່ໄປເດີ. ໂດຍ. ເອີ ນີ້ ມັນແຮງ ມັນໄວໃດນ້ອງເອີຍ. ນີ້ ມັນບໍ່ໄດ້ຄືໄຟອັນວ່າຟືນເຮົາໃດ. ເອີ ເວລາເຮົາເຮັດກິນເຮັດຫຍັງນັ້ນ ຄາວດຽວນີ້ນະ ພົດບົວະໂລດແຫຼະ. ມີນ້ຳຢູ່ບໍ່ໝໍ້ນີ້? ບໍ່ມີຊ້ຳ ໝໍ້ໜຶ່ງເຮົາຊອດເດ້ເນາະ. ນີ້ ລະວັງເດີນ້ອງເດີ. ໂດຍ. ລະວັງດີໄດ໋ ຕົວນີ້ໄດ໋. ເອີ ຕ້ອງລະວັງ ຕ້ອງໃຫ້ຕູ້ພໍ່ເພິ່ນພຸ້ນມາເບິ່ງນຳ. ນ້ອງມາ. ນ້ອງມາຄືຊິໄດ້ຢູ່ເນາະ. ໄດ້. ເອີ ເວລາເຈົ້າຫວດເຂົ້າຫວດຫຍັງ ເຈົ້າສຸກ ເຈົ້າຊິມອດນັ້ນ ເຈົ້າບໍ່ຕ້ອງມອດຕົວນີ້ກ່ອນ ເຈົ້າມາປິດພີ້ກ່ອນ ມັນຈັ່ງ ອັນວ່າແກັສທີ່ມັນອອກມາຕາມສາຍມັນຈັ່ງເບິດ. ໂດຍ. ຢ້ານແກັສມັນຄ້າງ ເຂົ້າໃຈບໍ່? ໂດຍ. ເວລາເຈົ້າວ່າ ໂອ້ຍ ເຂົ້າສຸກແລ້ວ ລອງເປີດແລ້ວກໍລອງປິດໃຫ້ນ້ອງເພິ່ນເບິ່ງເດີ. ເອີ ຊິ ເອີ ເບິ່ງ ດຽວ ລອງເດີ. ເອົາອອກກ່ອນ. ເອົານ້ຳມາໃສ່ຢູ່ ນ້ຳມາໃສ່ ເອົາຕັກນ້ຳມາໃສ່ກໍໄດ້. ເອີ ຄາວດຽວເດ້ນ້ອງເອີຍ ເຮັດກິນເຮັດຫຍັງນີ້ ໄວດີໃດເນາະ. ເຈົ້າເອົາບໍ່ທັນນີ້ ຖືວ່າໝໍ້ໜຶ່ງນີ້ປ່ຽນເລີຍແທ້ໆໂລດແຫຼະ. ໃສ່ໂລດ ເວລາເຈົ້າຊິໜຶ້ງເຂົ້າ ຕ້ອງໃສ່ໝໍ້ໜຶ່ງຫຼາຍໆ. ເອີ ປະມານນີ້ເລີຍ ສ່ຳໜຶ້ງເຂົ້າເດີ. ໂດຍ. ສ່ຳໜຶ້ງເຂົ້າເຈົ້າຕ້ອງໃສ່ສ່ຳນີ້ເລີຍ. ນີ້ ອັນນີ້ຖືວ່າແຮງສຸດແລ້ວນີ້ ແຕ່ວ່າເຈົ້າຢາກມອນກໍມອນຕົງນີ້. ຄ່ອຍຊິ ອັນນີ້ຄືມອນ ສ່ຳນີ້ພໍດີ ເອົາໜຶ້ງເຂົ້າໜຶ້ງຫຍັງເດີ ໃຫ້ມັນປະມານນີ້ ໂດຍ ນີ້ໆ ປະມານເລກສອງຕຸ່ມນີ້ ມາພີ້ນີ້ແຮງເນາະ ນີ້ເຈົ້າໜຶ້ງເຂົ້າເນາະ ສົມມຸດວ່າຊິສວດຢູ່ ເຈົ້າແກງປູແກງປາກໍແລ້ວແຕ່ເນາະ ເຈົ້າບໍ່ຕ້ອງປິດຢູ່ພີ້ກ່ອນ ເຈົ້າມາປິດພີ້ກ່ອນ ເຈົ້າໝູນໆໄປຄົວຊິປິດ ໝູນໆ ແລ້ວມັນຊິຫຼັບເອງມັນດອກ ນີ້ ບັບ ຊິເດີ ໂດຍ ແລ້ວກໍຈັ່ງປິດຕົວນັ້ນ ແລ້ວຈັ່ງປິດຕົວນີ້ ເຂົ້າໃຈຢູ່ເນາະ ໂດຍ ເຂົ້າໃຈ ເຫື່ອໄຫຼໄຂ່ຍ້ອຍອອກບາດນີ້ ນ້ອງເພິ່ນ ພີ່ນ້ອງເອີຍ ຖ້າກະພາຢູ່ແລ້ວເນາະ ຄືຊິໝຸ່ນແທ້ເນາະ ໂອ້ຍ ພີ່ນ້ອງເອີຍ ນີ້ ການໜຶ້ງເຂົ້າໜຶ້ງນ້ຳກະ ໝໍ້ຊິບໍ່ເຮັດໃຫ້ໝໍ້ດຳເລີຍເນາະ ໂດຍ ການເຮັດຢູ່ເຮັດກິນຊິສະດວກສະບາຍຂຶ້ນຫຼາຍນ້ອງເອີຍເນາະ ແຕ່ວ່າຖ້າມັນເກີດ ມັນໄຟຫຍັງມັນລຸກຢູ່ນີ້ນະ ໃຫ້ເຈົ້າເອົານ້ຳ ເອົາເສື້ອ ເອົາຫຍັງ ເອົາຜ້າ ເອົາແພ ເຈົ້າຊຸບນ້ຳແລ້ວເອົາມາຖົມໂລດເນາະ ຢ່າໄປເອົານ້ຳຫົດໃສ່ເດ້ ໂດຍ ເດີ ໂດຍ ຄັນເອົານ້ຳຫົດໃສ່ນີ້ຍັງໄໝ້ຕື່ມ ຕົວນັ້ນ ມີແຕ່ເອົາຜ້າເນາະ ຜ້າຫົ່ມບໍ່ ຫຼືວ່າແພ ຊຸບນ້ຳແລ້ວເອົາມາໂປະໂລດ ມັນຈັ່ງຊິມອດ ໂດຍ ແລ້ວກໍຈະມາໝູນຕົວນີ້ເນາະ ສຳຄັນຄືໝູນຝານີ້ແຫຼະ ນີ້ ອັນນີ້ຄືປະກອບໃຫ້ຮຽບຮ້ອຍເລີຍເດີ ຈື່ໄວ້ເດີ ທາງໝູນປິດໝູນເປີດນະ ເອົາລອງເບິ່ງຢູ່ ລອງເປີດຢູ່ ລອງເປີດ ໝູນເອົາພີ້ ເປີດນະ ນີ້ ໝູນຊິ ໝູນມາເລື້ອຍໆ ໝູນຈົນເທົ້າມັນ ເທົ້າຮູ້ສຶກວ່າມັນມ່ອນພຸ້ນ ໝູນອີກ ໂອເຄ ບາດນີ້ ແລ້ວກໍມາກົດປຸ່ມຕົວນີ້ ແປັບລົງບາດດຽວ ໂອເຄ ມາລອງເປີດເບິ່ງບາດນີ້ ເປີດຄືອັນອ້າຍບອກກີ້ນີ້ແຫຼະ ບິດໄປພຸ້ນ ບິດໄປທາງເຮືອນພໍ່ເຈົ້າພຸ້ນ ຕາຍລະ ມັນບໍ່ໄດ້ແຮງປານນັ້ນນະເນາະ ໝູນໄປພຸ້ນ ນີ້ເດ້ ໄດ້ແລ້ວ ອັນນີ້ແຮງສຸດ ອັນນີ້ເຈົ້າເປີດດິ ມອນອີກໜ້ອຍໜຶ່ງ ມອນໃຫ້ມັນຮອດຕຸ່ມສອງຕຸ່ມ ມອນລົງ ພໍ ນີ້ມອນນີ້ຕ້ອງອັນໃຫ້ມັນຢູ່ປະມານນີ້ ນີ້ຄືແບບວ່າທຳມະດາ ການເຮັດກິນມັນກໍບໍ່ແຮງ ສ່ວນເຈົ້າແບບວ່າຟ້າວຢາກໄປຫາຢູ່ຫາກິນ ຢາກໃຫ້ເຂົ້າສຸກໄວກໍສຸດຊິແລ້ວ ໄຟສີຂຽວຖືວ່າໂອເຄເດ້ພີ່ນ້ອງເອີຍເນາະ ນີ້ເຫັນບໍ່ ຄາວດຽວມັນກໍຊິຮ້ອນຂຶ້ນມາແລ້ວແຫຼະ ພົດໂບະໆ ດ້ວຍໝໍ້ນະ ເຫັນບໍ່ ສຳຄັນຄືເຈົ້າບໍ່ຕ້ອງໄປໃສເລີຍ ຄັນວ່າເຈົ້າເປີດແກັສແລ້ວເນາະ ໂດຍ ຕ້ອງເບິ່ງຈົນຂອງຢູ່ຂອງກິນສຸກ ກໍຈັ່ງອອກໄປເດີ ໂດຍ ປິດຢູ່ ປິດບໍ່ຢູ່ ປິດມັນຢູ່ ປິດພີ້ ໝູນຈົນໃຫ້ມັນແຂງມືເຈົ້າພຸ້ນ ຈົນເຈົ້າບໍ່ໄປພຸ້ນ ປຶບ ໝູນອີກ ໝູນຈົນມັນຫຼັບພຸ້ນແຫຼະ ພໍ ເຫັນບໍ່ ໄດ້ແລ້ວເນາະ ແລ້ວກໍມາປິດໝ່ອງນີ້ ເອົາ ຖືວ່າຈົບເນາະ ໂດຍ ຈົບສ່ຳນີ້ ຖືວ່າໂອເຄເດີ ເນາະ ໄດ້ໂຕນີ້ນຳ ບາດນີ້ພີ່ນ້ອງເອີຍ ໄດ້ນ້ຳໃນກໍມາເນາະ ຮ້ອນ ນີ້ແຫຼະ ອັນນີ້ກໍເປັນໝ່ອງອັນເອົາໃສ່ ອັນນັ້ນກໍຫຍັງກໍໄດ້ ພວກໂຕແນວເປັນມັນໄຟບໍ່ລວກບໍ່ຫຍັງຫັ້ນແຫຼະເນາະ ແກ້ວ ມັນຊິມີອັນໜຶ່ງ ຝາມັນຢູ່ໃນ ເອົາກ່ອນແປັບໜຶ່ງ ອັນໂຕ່ງໂຕມັນນ້ຳເມືອກນ້ຳມັນເຮົາທີ່ເຮົາທອດຫັ້ນທອດນີ້ ມັນຊິຍ້ອຍລົງໄປທາງລຸ່ມ ອັນນີ້ໂຕ່ງໄວ້ເນາະ ເປັນນ້ຳກົງນ້ຳແກງທີ່ມັນຕົກລົງໄປເນາະ ຖ້າມັນ ສົມມຸດວ່າມັນເຕັມແລ້ວກໍອອກມາຖອກຖິ້ມເດີ ອັນນີ້ອອກເຂົ້າໄດ້ເນາະ ເອົາ ໂອເຄ ໄດ້ເຮັດກິນຈັກເທື່ອແລ້ວຢູ່ນີ້? ສາມເທື່ອແລ້ວ ສາມເທື່ອແລ້ວ ໂດຍ ເຮັດກິນຫຍັງນີ້? ຊີ້ນຄວາຍ ມື້ວານນີ້ເຂົາເຈາະນ້ຳ ເພິ່ນເຈາະນ້ຳກໍໄດ້ເອົາຊີ້ນມາໃຫ້ເພິ່ນ? ບໍ່ ພໍ່ເຮົາຊື້ ອໍ ໃຫ້ເພິ່ນເຮັດກິນເອງ ຊື້ຊີ້ນມາໃຫ້ເພິ່ນເຮັດກິນເອງ ໂດຍ ເນາະ ໂທ້ ໂອເຄເນາະ ເອົາວາງໄວ້ໝ່ອງນີ້ແຫຼະ ເໝາະແລ້ວແຫຼະຢູ່ນີ້ ເວລາເຮັດຢູ່ເຮັດກິນເດີເນາະ ໂອເຄ ເອີຍ ພີ່ນ້ອງເອີຍເນາະ ນ້ອງເພິ່ນກໍຮູ້ສຶກບໍ່ໝັ້ນໃຈເລີຍວ່າຊັ້ນເນາະ ຊິເປັນຕາເຮັດໄດ້ຢູ່ ຄືຊິໄດ້ຢູ່ເນາະ ໂດຍ ຄືຊິເຂົ້າໃຈຢູ່ບັດນີ້ເນາະ ໂອ້ຍ ເນາະ ໄດ້ສິ່ງຂອງທີ່ທັນສະໄໝໄດ໋ພີ່ນ້ອງເອີຍເນາະ ບໍ່ເຄີຍໄດ້ຈັກເທື່ອເນາະ. ແຕ່ບ່າວຈັນກໍຍັງຢ້ານເດ້ໂຕນີ້ພີ່ນ້ອງເອີຍເນາະ ກະຄຳເຈົ້າບໍ່ໝັ້ນໃຈກະບໍ່ເຮັດເດີ. ໂດຍ ຄຳບໍ່ໝັ້ນໃຈກະບໍ່ເປີດ ຢູ່ຫຼາຍຄົນຊະກ່ອນຈຶ່ງເປີດເນາະ ຢູ່ຜູ້ໜຶ່ງຜູ້ດຽວຢ້ານບໍ່ມີຜູ້ຫ້າມດຶງກັນໄວ້ເນາະ. ເອົາເນາະ ມາຂອບມຸກຂອບໃຈທາງເອື້ອຍເພິ່ນກ່ອນເນາະ. ອັນນີ້ຖືວ່າສ່ວນຈຳເປັນໃນຄົວເຮືອນ ຍົກລະດັບຂຶ້ນມາໃຫ້ສະດວກສະບາຍຍິ່ງຂຶ້ນເນາະ. ການເຮັດຢູ່ເຮັດກິນ ຈັ່ງບໍ່ໄດ້ຈຸດັງຟືນດັງໄຟ ຈັ່ງບໍ່ມີຄວັນ ຄວັນກຸ້ມໆເນາະ. ກໍຖືວ່າເປັນສິ່ງຂອງທີ່ທັນສະໄໝ ແລ້ວກໍຢູ່ທີ່ກັບເຮົາໃຊ້ເປັນເດີນ້ອງເດີ. ໂດຍ ເນາະ ໃຊ້ບໍ່ເປັນກໍໃຫ້ໂທດຫຼາຍໄດ໋ ໂຕນີ້ກໍໄດ້ພີ່ນ້ອງ ເຖິງແກ່ຊີວິດໄດ້ເນາະ. ຖ້າເຮົາໃຊ້ເປັນກໍອຳນວຍຄວາມສະດວກໃຫ້ເຮົາໄດ້ງ່າຍເນາະ ປະຢັດເວລາຫຼາຍ ບໍ່ຕ້ອງຈຸໄຟ ບໍ່ຕ້ອງຖ້າເນາະ ແປັບດຽວໄດ້ເລີຍວ່າຊັ້ນຊະພີ່ນ້ອງເອີຍເນາະ. ກະດີອົກດີໃຈນຳນ້ອງປາມີມື້ນີ້ໄດ້ພີ່ນ້ອງເອີຍ ສຸດແສນພິເສດ ນ້ຳກະໄຫຼ ໄຟກະສະຫວ່າງ ແກັສຫຸງເຂົ້າກະມີ ບາດທີນີ້ພີ່ນ້ອງເອີຍເນາະ ສົມບູນແບບທຸກຢ່າງແລ້ວ. ບາດທີນີ້ເຮືອນຫຼັງນີ້ພີ່ນ້ອງເອີຍເນາະ ກະ ໂອ້ ກ່ອນອື່ນເລີຍກະຕ້ອງ ພຸ້ນແຫຼະເນາະ ໂດຍ ຂອບມຸກຂອບໃຈທາງພີ່ລະໄມເພິ່ນເດີ. ໂດຍ ຂອບໃຈເດີພີ່ລະໄມ ທີ່ມີນ້ຳຈິດນ້ຳໃຈໃຫ້ນ້ອງ ແລະກະເຮັດນ້ຳໃຫ້ນ້ອງ ຊື້ເຕົາແກັສໃຫ້ນ້ອງ. ຂໍໃຫ້ພີ່ລະໄມ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ພີ່ລະໄມສຸຂະພາບແຂງແຮງ ໄປໃສມາໃສກໍມີແຕ່ລອດປອດໄພ ໃຫ້ພີ່ລະໄມສຸກທາງກາຍ ສະບາຍທາງໃຈເດີ. ສາທຸ. ໂດຍເນາະ ຄິດຢູ່ບໍ່ ຄິດຢູ່ບໍ່ວ່າຊິມີມື້ນີ້ໄດ້? ຄິດຢູ່ບໍ່? ຄິດ. ຄິດຢູ່ວ່າຊິມີ ແຕ່ວ່າບໍ່ຄິດວ່າຊິໄວຂະໜາດນີ້ເນາະ. ໂດຍ ປຸບປັບ ປຸບປັບ ຄາວດຽວໄດ້ທຸກສິ່ງທຸກຢ່າງເລີຍພີ່ນ້ອງເອີຍເນາະ. ຊຶ່ງຫຼາຍຄູ່ຫຼາຍຄົນ ບໍລິເວນເຮືອນຂ້າງໃກ້ຄຽງນີ້ຊິອ່ອນເຈົ້າແດ່ນີ້ພີ່ນ້ອງເອີຍເນາະ. ໂດຍ ຢ້ານແຕ່ເພິ່ນອິດສານຳເດ້ວ່າແລ້ວນີ້ເນາະ. ຄົນຜູ້ໜຶ່ງແລ້ວເວົ້າໄປ. ເພິ່ນເວົ້າອັນເຈົ້ານີ້ບໍ່? ໂດຍ. ເພິ່ນວ່າແນວໃດ? ລາວວ່າໃຫ້ສະໜຸກກ່ອນຕອນນີ້. ອີກສັກໜ້ອຍພຸ້ນວ່າຊັ້ນຕິ. ໂດຍ ຄົນເຖົ້າແບບເຮົາຢາກຖຽງກັນ. ຢ່າເພິ່ນດອກ ບໍ່ເປັນຫຍັງເນາະ. ໂດຍ. ເພິ່ນວ່າຊິວ່າແນວໃດກໍວ່າດອກພີ່ນ້ອງເອີຍ. ຜູ້ນີ້ບໍ່ແມ່ນວ່າການໄດ້ມາແບບວ່າແບບຄົດແບບໂກງເພິ່ນເນາະ ໄດ້ມາແບບດ້ວຍຄວາມເຕັມໃຈຂອງທາງເອື້ອຍເພິ່ນ ແລະກະຜູ້ໃຫຍ່ຫຼາຍໆຄົນທີ່ຢາກມອບໃຫ້ເຈົ້າເນາະ. ທີນີ້ກະຊິລຸ້ງຊິເຮືອງ ຊິຮຸ່ງຊິເຮືອງໄປໜ້າ ກະສຸດຢູ່ນຳເຈົ້າເດີນ້ອງເດີ. ໂດຍ. ເນາະ ບໍ່ຢາກໃຫ້ເປັນຂີ້ປາກບ້ານເມືອງເພິ່ນ ເຮົາກະເຮັດເອົາ ນີ້ມາເທື່ອໜ້າໃຫ້ມີການປູກການຝັງເນາະ. ໂດຍ. ສວນຜັກສວນຫຍ້າຂະຫຍາຍອອກເນາະ ປູກໃຫ້ເພິ່ນເຫັນ ໃຫ້ເອື້ອຍເພິ່ນເຫັນວ່າເຮົານີ້ດີໃຈວ່າຢາກໄດ້ວ່າຊັ້ນຊະ. ນີ້ຕົ້ນໄມ້ອັນເປັນກົກດອກໄມ້ດອກຕອກ ປູກລຽງໃຫ້ມັນເກີດຂຶ້ນໃນເຮືອນເຈົ້າ ໃຫ້ມັນງາມນະເນາະ. ໂດຍ. ໃຫ້ສົມກັບພີ່ເພິ່ນມອບໝາຍນ້ຳໃນໃຫ້ເນາະ. ໂດຍ. ໃຫ້ອ້າຍທັງສາມກິນເຂົ້າກ່ອນ. ອ້າວ ອີກແລ້ວພີ່ນ້ອງເອີຍເນາະ ໃຫ້ກິນເຂົ້າເລີຍ ບໍ່ມີແນວກິນຈັກເທື່ອ. ໂອ້ຍເນາະ. ກິນຊີ້ນຄວາຍ. ໂດຍ ໂດຍ ບໍ່ເປັນຫຍັງ ດຽວເຮົາອັນຊິພາສອງຄົນເພິ່ນໄປຫານ້ອງນ້ຳຢູ່ບ້ານສະກີອີກເນາະ ຍາມມັນຄ່ຳ. ດຽວມື້ໜ້າມື້ໃນກ່ອນເນາະ. ໂດຍ. ຮຽນໃຊ້ໃຫ້ມັນຄ່ອງເດີ. ໂດຍ. ຄຳບໍ່ເຂົ້າໃຈໝ່ອງໃດໂທຫາພີ່ເພິ່ນກໍໄດ້ ພີ່ເພິ່ນຈັກດີໂຕນີ້. ໂດຍ. ເນາະ ລະມັດລະວັງເດີບາດນີ້ເດີ. ໂດຍ. ເນາະ ເຮືອນຊານບ້ານຊ່ອງຄົບສົມບູນແບບພີ່ນ້ອງເອີຍ. ໄຟເພິ່ນກໍຕໍ່ເຂົ້າໃນເຮືອນໃຫ້ ລົງປັກຢູ່ຫັ້ນຮຽບຮ້ອຍເນາະ. ນີ້ພີ່ນ້ອງ ສຽບປັກຢູ່ນີ້ຮຽບຮ້ອຍເລີຍນີ້ ປັກສາມຕາ ປັບຢູ່ນີ້ກໍໄດ້ ໝໍ້ຫຸງເຂົ້າປຶບຢູ່ຫັ້ນກໍໄດ້. ໂອ້ ຄັກເດ້ນີ້ເນາະ ນີ້ ປັກໄຟເຮັດຄັກເດ້. ເອົ້າ ປິດສະວິດບໍ່? ນີ້ສະວິດ ນີ້ສະວິດປິດ. ມັນຕັດໄຟເອງເນາະ ລຸ້ນນີ້ເນາະ. ລຸ້ນຕັດເອງ. ແຕ່ເປັນການຊອດການຫຍັງ ເປັນໄຟກະເອງ. ເອົ້າ ອັດໄວ້ບາດນີ້ເຮືອນຊານເນາະ ສົມບູນແບບພີ່ນ້ອງເອີຍເນາະ. ທາງອ້າຍລາກ່ອນເນາະ ດຽວຊິມາຢ້ຽມມາຢາມໃໝ່ເດີ. ໂດຍ. ເອົາ ມື້ໜ້າມື້ໃນກ່ອນ. ໂດຍ ສະບາຍດີ. ໂດຍ ສະບາຍດີເນາະ. ໄປພີ່ນ້ອງເອີຍ ໂອເຄເນາະ. ໄປພີ່ນ້ອງເອີຍ ທາງບ່າວຈັນກະມາມອບສິ່ງຂອງທີ່ຈຳເປັນໃນຄົວເຮືອນ ຫຼືວ່າສິ່ງທີ່ທັນສະໄໝໃຫ້ທາງນ້ອງປາເພິ່ນເນາະ ດີອົກດີໃຈແທນມື້ນີ້ພີ່ນ້ອງເອີຍ. ເດ້ ຕູ້ພໍ່ເພິ່ນມາແລ້ວພີ່ນ້ອງເອີຍເນາະ. ຍັງບໍ່ຮູ້ຊ່ຳໃດຫັ້ນ ແຕ່ວ່າລູກສາວເພິ່ນໄດ້ອັນເຕົາແກັດຫັ້ນເນາະ. ອຶບ ເຮັດ ປູກຜັກເດີບັດນີ້ເດີ ປູກຜັກ ດຽວລາວບ່າວຊິມາຂໍກິນນຳເດີ. ມີແຕ່ເຮັດຮົ້ວເຮັດແຄໄວ້ ຢ້ານງົວມາຊົນກາງຄ່ຳກາງຄືນເນາະ. ອຶບ.